ໃນວັນທີ 25 ແລະ 26 ກັນຍາ 2025 ສະຫາຍນາງ ສີໄສ ລິດເດດມູນສອນ ກຳມະການກົມການເມືອງສູນກາງພັກ ຄະນະເລຂາທິການສູນກາງພັກ ຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ໂອ້ລົມຕໍ່ກອງປະຊຸມ, ໂດຍສະຫາຍໄດ້ເນັ້ນໜັກໃຫ້ຄະນະບໍລິຫານງານພັກແຂວງອັດຕະປືຊຸດໃໝ່ ສະໄໝທີ 12 ເພີ່ມທະວີການເຄື່ອນໄຫວວຽກງານການເມືອງ, ແນວຄິດຕິດພັນກັບການດຳເນີນຊີວິດການເມືອງ, ປັບປຸງປົວແປງພາຍໃນພັກຢ່າງຕໍ່ເນື່ອງ. ໃນໂອກາດນີ້, ສະຫາຍຫົວໜ້າຄະນະຈັດຕັ້ງສູນກາງພັກກໍໄດ້ເນັ້ນໜັກຫຼາຍບັນຫາທີ່ສຳຄັນຕໍ່ກອງປະຊຸມ, ວຽກງານອັນຮີບດ່ວນກວ່າໝູ່ ຕ້ອງຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ໃນຄັ້ງນີ້ເປັນແຜນງານ, ໂຄງການ ແລະ ນິຕິກຳ ຈັດຕັ້ງປະຕິບັດຂອງແຕ່ລະຂະແໜງການ, ອົງການ ແລະ ທ້ອງຖິ່ນ, ສືບຕໍ່ໃນການຜັນຂະຫຍາຍວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ກາຍເປັນໜ້າທີ່ຂອງທົ່ວປວງຊົນຢ່າງແທ້ຈິງ, ເພື່ອຮັບປະກັນ ແລະ ສະກັດກັ້ນ ແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ, ເອົາໃຈໃສ່ໃນການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ສີ່ວາລະໃຫຍ່ຂອງແຂວງ, ຕິດພັນກັບການປົກປັກຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນລະຫວ່າງປະເທດ, ສືບຕໍ່ນຳພາ ແລະ ຍຸແຮງວຽກງານກໍ່ສ້າງຮາກຖານການເມືອງ, ຕິດພັນກັບວຽກງານພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃຫ້ແຂງແຮງ ແລະ ຕໍ່ເນື່ອງ. ຖືສຳຄັນວຽກງານກໍ່ສ້າງພັກພະນັກງານເປັນບັນຫາຕັດສິນ, ຍົກສູງບົດບາດ ແລະ ຄວາມສາມາດນຳພາຂອງຄະນະພັກແຂວງ ແລະ ຄະນະພັກແຕ່ລະຂັ້ນຕໍ່ຂົງເຂດວຽກງານ, ເພີ່ມທະວີວຽກງານຕິດຕາມກວດກາພາຍໃນພັກ, ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ຄະນະພັກທຸກຂັ້ນຕ້ອງຖືສຳຄັນ ແລະ ເອົາໃຈໃສ່ປັບປຸງການຈັດຕັ້ງ ແລະ ພະນັກງານກວດກາແຕ່ລະຂັ້ນໃຫ້ມີຄວາມເຂັ້ມແຂງໜັກແໜ້ນ, ພ້ອມທັງສ້າງເງື່ອນໄຂໃຫ້ຄະນະກວດກາ ກໍຄືພະນັກງານກວດກາ ໄດ້ປະຕິບັດໜ້າທີ່ຂອງຕົນຢ່າງເຕັມສ່ວນ, ເອົາໃຈໃສ່ໃນການແກ້ໄຂຜົນຂອງການກວດກາ, ກວດສອບໃຫ້ເຂັ້ມງວດ, ຮັບປະກັນຄວາມໂປ່ງໃສ ແລະ ຍຸຕິທຳ, ຕິດພັນກັບການເພີ່ມທະວີຄວາມສັກສິດ ແລະ ປະສິດທິຜົນຂອງການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ປັບປຸງກົງຈັກການຈັດຕັ້ງໃຫ້ຖືກຕ້ອງຕາມທິດຊີ້ນຳ, ກະທັດຮັດ, ຄຽງຄູ່ກັບການສັບຊ້ອນພະນັກງານໃຫ້ສຳເລັດ ແລະ ມີຄວາມສະຫງົບ, ສືບຕໍ່ຄົ້ນຄວ້າກະກຽມບຸກຄະລາກອນອອກສະໝັກເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງແຂວງອັດຕະປື ແລະ ສະມາຊິກສະພາປະຊາຊົນແຂວງອັດຕະປືໃນຕໍ່ໜ້າ ໃຫ້ຮັບປະກັນມາດຕະຖານ ແລະ ເງື່ອນໄຂທີ່ກຳນົດໄວ້, ສືບຕໍ່ໃນການນຳພາຊີ້ນຳຕໍ່ການພັດທະນາເສດຖະກິດ ໂດຍການຂຸດຄົ້ນ, ນຳໃຊ້ ແລະ ເສີມຂະຫຍາຍທ່າແຮງທີ່ບົ່ມຊ້ອນຢ່າງສຸດຂີດ, ສືບຕໍ່ໃນການຍູ້ແຮງການລົງທຶນທັງພາຍໃນ ແລະ ຕ່າງປະເທດ ເພື່ອຂະຫຍາຍແຫຼ່ງລາຍຮັບໃຫ້ຫຼາຍຂຶ້ນກວ່າເກົ່າ, ໂດຍມີນະໂຍບາຍທີ່ສອດຄ່ອງ ແລະ ສ້າງເງື່ອນໄຂອຳນວຍຄວາມສະດວກຕໍ່ການລົງທຶນ, ໂດຍສະເພາະສ້າງນິຕິກຳໃຕ້ກົດໝາຍດ້ານການສົ່ງເສີມການລົງທຶນໃຫ້ສອດຄ່ອງກັບທ້ອງຖິ່ນ, ສົ່ງເສີມການຜະລິດພາຍໃນ, ຫຼຸດຜ່ອນການນຳເຂົ້າ, ສຸມໃສ່ການສ້າງເສດຖະກິດຮ່ວມມືຂອງປະຊາຊົນ, ເປັນຕົ້ນ ການສ້າງກຸ່ມຜະລິດເປັນສິນຄ້າ, ສະຫະກອນ, ສ້າງໃຫ້ໄດ້ຄອບຄົວຕົວແບບດ້ານກະສິກຳ ແລະ ການບໍລິການໃຫ້ນັບມື້ນັບຫຼາຍຂຶ້ນ, ສືບຕໍ່ໃນການເອົາໃຈໃສ່ການພັດທະນາທາງດ້ານວັດທະນະທຳສັງຄົມ, ໂດຍສຸມໃສ່ປະຕິບັດບັນດາຄາດໝາຍຕົວຊີ້ວັດການພັດທະນາແບບຍືນຍົງ, ເອົາໃຈໃສ່ແກ້ໄຂບັນຫາອັດຕາການເຂົ້າຮຽນ, ການປະລະການຮຽນ, ບັນຫາຄູອາສາສະໝັກ, ຄຸນນະພາບການຮຽນການສອນ, ປັບປຸງທາງດ້ານສະຫວັດດີການສັງຄົມໃຫ້ກວ້າງຂວາງ. ຕ້ອງຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ຂອງພວກສະຫາຍໃນຄັ້ງນີ້ ເປັນແຜນງານໂຄງການ ແລະ ນິຕິກຳຈັດຕັ້ງປະຕິບັດຂອງແຕ່ລະຂະແໜງການຂອງອົງການ, ລວມທັງແຕ່ລະທ້ອງຖິ່ນ, ເລີ່ມຈາກການຈັດຕັ້ງເຜີຍແຜ່, ຄົ້ນຄວ້າເຊື່ອມຊຶມໃຫ້ພະນັກງານສະມາຊິກພັກ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າ, ລວມທັງຜູ້ປະກອບການ ໄດ້ຮຽນ, ໄດ້ຮັບຮູ້ ແລະ ເອກະພາບໃນການຈັດຕັ້ງປະຕິບັດຕາມທິດທາງ ແລະ ຄາດໝາຍສູ້ຊົນ, ປະກອບສ່ວນເຮັດໃຫ້ແຂວງອັດຕະປືສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ປະຊາຊົນມີຄວາມສາມັກຄີເປັນປຶກແຜ່ນ. ພ້ອມດຽວກັນນັ້ນ, ຄະນະພັກແຕ່ລະຂັ້ນ, ໂດຍສະເພາະຄະນະບໍລິຫານພັກແຂວງຊຸດໃໝ່ ຕ້ອງໄດ້ນຳພາ ແລະ ຊີ້ນຳໃນການຕິດຕາມກວດກາການຜັນຂະຫຍາຍ ການຈັດຕັ້ງປະຕິບັດມະຕິຄຳສັ່ງເວົ້າລວມ, ເວົ້າສະເພາະມະຕິກອງປະຊຸມໃຫຍ່ຄັ້ງນີ້, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງແຂວງອັດຕະປື ໃຫ້ມີຜົນສຳເລັດໃນແຕ່ລະໄລຍະຕາມແຜນການທີ່ວາງໄວ້. ພ້ອມນັ້ນຍັງໄດ້ສືບຕໍ່ໃນການເພີ່ມທະວີການເຄື່ອນໄຫວວຽກງານການເມືອງແນວຄິດ ຕິດພັນກັບການດຳເນີນຊີວິດການເມືອງ, ປັບປຸງປົວແປງພາຍໃນຢ່າງຕໍ່ເນື່ອງ, ຕ້ານແນວຄິດຄອງເດີມ ແລະ ທັດສະນະການເມືອງທີ່ຜິດເຂວ, ແບບແຜນນຳພາທີ່ບໍ່ຖືກຕ້ອງ, ຄ່ານິຍົມທີ່ບໍ່ເໝາະສົມ, ສະພາບການຖືເບົາການພັດທະນາຕົນເອງ, ຖືເບົາຕໍ່ໜ້າທີ່ຄວາມຮັບຜິດຊອບດ້ານການເມືອງ ແລະ ວຽກງານວິຊາສະເພາະຂອງຖັນແຖວສະມາຊິກພັກ, ພະນັກງານ, ລັດຖະກອນ ແລະ ບັນຫາຫຍໍ້ທໍ້ອື່ນໆ ໃຫ້ໄດ້ຮັບການແກ້ໄຂ ແລະ ຕີຖອຍເທື່ອລະກ້າວ.